ເປັນຈັ່ງໃດ ຄືວ່າ FC ເພິ່ນຍັງໂທຫາຢູ່ບໍ່ນ້ອງ? ບໍ່. ເພິ່ນບໍ່ໄດ້ໂທມາແລ້ວ? ແມ່ນ. ເພິ່ນບໍ່ໄດ້ບອກບໍ່ແລະ? ບໍ່. ຜູ້ເພິ່ນຊິຊ່ອຍເຮັດຫ້ອງນ້ຳນີ້ບໍ່? ແມ່ນ. ເພິ່ນວ່າຊ່ວຍເຮັດຫ້ອງນ້ຳ ແຕ່ວ່າຕອນນີ້ຫັ້ນໂທຫາບໍ່ໄດ້ ເພິ່ນບໍ່ໄດ້ແຊັດມາແລ້ວ. ໂອ້ ເພາະວ່າເປັນຈັ່ງໃດເນາະ ບໍ່ແມ່ນເພິ່ນ ໂທລະສັບເພິ່ນເພບໍ່ຈັກເນາະ. ໂທລະສັບເພບໍ່ ຫຼືຈັ່ງໃດ? ບາງທີໂທລະສັບເພິ່ນເພກໍມີ. ຄັນເຫັນຄລິບນີ້ກໍໂທຫານ້ອງ ຕິດຕໍ່ຫານ້ອງແດ່ເດີ. ແມ່ນ ເພາະວ່າ ມັນຄ່າເຄື່ອງກັບຄ່າຊ່າງ ຄ່າຊ່າງເນາະ ຄ່າເຄື່ອງເນາະ. ອັນນ່າ ຕິດຕໍ່ຫາ FC ບໍ່ໄດ້ ເປັນບໍ່ໄດ້ເຫງົາບໍ່ ຫຼືວ່າບໍ່ໄດ້ຄິດຮອດບໍ່? ເຫງົາແຫຼະເນາະ. ເຫງົາ. ແມ່ນ. ເພາະວ່າຕະກີ້ຫັ້ນເຄີຍລົມກັນຕະຫຼອດເນາະ. ແມ່ນ. ແຕ່ວ່າເພິ່ນມິດງຽບຫາຍໄປ ກໍບໍ່ໄດ້ລົມເລີຍ. ເຫງົາເນາະບັດນີ້ເນາະ. ເອົ້າ ລາວບໍ່ໄດ້ບອກນ້ອງບໍ່ວ່າຊິຕິດຕໍ່ອ້າຍບໍ່ໄດ້ເດີ ອ້າຍຊິໄປນັ້ນໄປນີ້ ບໍ່ໄດ້ບອກບໍ່? ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທເດີນທາງມາຢ້ຽມຢາມຖາມຂ່າວນ້ອງສາວນູນຄືເກົ່າພີ່ນ້ອງເອີຍ. ມື້ນີ້ເດີນທາງມາກັບທີມງານຄືເກົ່າເນາະ ມີບ່າວໄກ່ ແລ້ວກະບ່າວແທນ ຊິມາຢ້ຽມຢາມຖາມຂ່າວ ແລ້ວກະມາເບິ່ງການເຮັດຫ້ອງນ້ຳຂອງນ້ອງເນາະ ເພາະວ່າບໍ່ຮູ້ວ່າຮອດຂັ້ນໃດຂັ້ນໃດພີ່ນ້ອງເອີຍ ຫຼືວ່າແລ້ວຫຼືບໍ່ເນາະພີ່ນ້ອງ. ຕອນນີ້ກໍມາຮອດໝູ່ບ້ານຂອງນ້ອງແລ້ວພີ່ນ້ອງເອີຍ. ນ້ອງນູນເພິ່ນຢູ່ເທິງເຮືອນເນາະ ດຽວຊິພາພໍ່ແມ່ພີ່ນ້ອງຂຶ້ນໄປເບິ່ງນ້ອງເພິ່ນຢູ່ເທິງເຮືອນ. ໂຕ ພີ່ນ້ອງເອີຍ ກະຂຶ້ນມາຢູ່ເທິງເຮືອນຂອງນ້ອງສາວນູນແລ້ວພີ່ນ້ອງເອີຍ. ນ້ອງເພິ່ນເອົານ້ຳຫວານມາຕ້ອນຮັບ ຫຼືວ່າເຈົ້າຊື້? ຊື້ຊ່ອຍນ້ອງແດ່ ອຸດໜູນນ້ອງມາເທົ່າໃດກໍອຸດໜູນ ເທື່ອລະ 50 ເທື່ອລະແສນໜຶ່ງເດ້. ທີມງານຊື້ນ້ຳນຳນ້ອງສາວນູນເພິ່ນ ອຸດໜູນຮ້ານນ້ອຍ ຕົກ 20 ພັນໄດ໋ພີ່ນ້ອງເອີຍ ອັນນີ້ນີ້. ຢູ່ເມືອງຕົກເທົ່າໃດ? 22 20 ປາຍພັນ. ນ້ອງມາຮ້ອນບໍ່ນ້ອງນູນ? ຮ້ອນຄືກັນ. ຄືເບິ່ງຄືນ້ອງໜາວເນາະ. ອົບຜິວບໍ່? ບໍ່ ຫາກະແລ້ວອາບນ້ຳກິນ. ອາບນ້ຳໃສ? ອາບນ້ຳບາດານນີ້ບໍ່? ນ້ຳເຈາະໃໝ່ນີ້. ແມ່ນ. ນ້ຳຫຼາຍຢູ່ບໍ່ນ້ອງ? ຍັງຫຼາຍຢູ່ບໍ່? ຫຼາຍ. ຢ້ານວ່າຊິເບິດນະ. ຖືວ່າເລິກຢູ່ລະຫວາ ເຂົາເຈາະ. ຖືວ່າໃຊ້ດີຢູ່ເນາະນ້ອງເນາະ. ແມ່ນ. ສະດວກສະບາຍຕິບັດນີ້ນ້ອງນູນ? ໂດຍ. ອາບນ້ຳກໍບໍ່ໄດ້ຍ່າງໄກເນາະ. ແມ່ນ. ບາດນ້ຳກິນໄດ້ໃຊ້ຍ່າງຄືເກົ່າບໍ່? ຊື້ເອົາ. ຊິນ້ອງບໍ່ລອງກິນບໍ່ ນ້ຳອັນນີ້ ນ້ຳເຈາະນີ້? ບໍ່ໄດ້ລອງ. ບໍ່ໄດ້ລອງກິນຊ້ຳ. ຄັນມີໝໍ້ໃຫຍ່ໆ ເອົາມາຕົ້ມກ່ອນນີ້ຄັກເດ້ນ້ອງນູນ. ຕັກແລ້ວກິນ ມາຕົ້ມ ຕົ້ມກ່ອນ ນ້ຳເຈາະນ້ຳບາດານນີ້ ເພາະວ່າຫີນມັນຫຼາຍ ຫີນປູນມັນ. ຄັນຄົນບໍ່ນີ້ແນ່ ກິນປະມານເດືອນໜຶ່ງນີ້ ເຈັບໝາກຫຼັງໂລດ. ມັນຂີ້ຫີນຫຼາຍເດ້. ນ້ອງຢູ່ເຮືອນຄົນດຽວບໍ່ມື້ນີ້? ກັບພໍ່ກັບອ້າຍ. ຄືໄດ້ຍິນວ່າເຂົາເຈົ້າໄປໃສ ຊາວບ້ານ ບ້ານນ້ອງນະ? ເຂົາໄປຫາປາ. ໄປຫາປາ. ຫາປາ. ແມ່ນ. ໄປຫາຢູ່ໃສ ໜອງລວມບໍ່ ຫຼືເປັນຫ້ວຍ? ຫ້ວຍ. ບໍ່ແມ່ນບໍ່ ຫ້ວຍອັນສຸນ້ອງໄປສອນ ບໍ່ແມ່ນບໍ່? ຫ້ວຍໂຕສຸນ້ອງໄປອາບນະ. ໂອ້ ຫ້ວຍໂຕນີ້ ໄປທາງນັ້ນ ຫຼືໄປທາງນັ້ນ? ທາງພຸ້ນ. ທາງລຸ່ມ. ແມ່ນ. ໂອ້ ລົງທາງ ທາງລຸ່ມພີ້ ລົງທາງລຸ່ມ ທາງເທິງ. ຄືວ່າໄປຫຍັງ ໄປຂໍຟ້າຂໍຝົນນີ້ບໍ່? ແມ່ນ. ອັນ ໂອ້ ເຂົາເອົາຫຍັງໄປເອົາປານ ເຂົາເອົາເຄືອໄມ້ບໍ່? ບໍ່ຈັກ ບໍ່ໄດ້ເຫັນ. ບໍ່ໄດ້ໄປນຳເຂົາ. ເອົາເຄືອໄມ້ໄປເບື່ອບໍ່? ຄືວ່າ ໃຫ້ມັນເມົາເນາະ. ໃຫ້ມັນເມົາຄືວ່າ ແລ້ວກະເຮັດໃຫ້ຝົນຕົກຄືວ່າ ແມ່ນບໍ່? ແມ່ນ. ແບບຕາມເຊື່ອຖື ຕາມຄວາມເຊື່ອທາງຊົນນະບົດເນາະ ພີ່ນ້ອງເອີຍ. ໄປຫາປາເຮັດໃຫ້ຝົນຕົກພຸ້ນນະ. ແຕ່ກີ້ນະເຂົາບໍ່ໄດ້ຫາ ເພາະຝົນຕົກປົກກະຕິເນາະ. ບາດຫຼັງຈາກທີ່ວ່າຝົນບໍ່ຕົກ ພີ່ນ້ອງເອີຍ ຄືປີນີ້ແຫຼະ ສັກໄຮ່ ບາງຄົນສັກໄຮ່ກະສັກໄປແລ້ວກະ ຕາຍເບິດ ຝົນບໍ່ຕົກໃສ່ ເຂົ້າຕາຍ ບໍ່ໄດ້ກິນເຂົ້າ. ແລ້ວກະໄປຫາຂໍຟ້າຂໍຝົນ ຂໍຟ້າຂໍຝົນ ບາງຄົນເພິ່ນກະແຫ່ນາງແມວເດ້ ແຫ່ນາງແມວ. ແຕ່ວ່າຢູ່ພີ້ເພິ່ນໄປຫາປາລວມໝູ່ເບິດໃນບ້ານເນາະ ນ້ອງນູນແມ່ນບໍ່? ແມ່ນ. ຄອບຄົວລະສອງສາມຄົນ ພີ່ນ້ອງເອີຍ ໄປ ຄືຊິຫຼາຍຄົນ ແຕ່ວ່າເຮົາບໍ່ຮູ້ທາງໄປຊື່ ໆ. ຄັນບໍ່ ຄັນຮູ້ທາງໄປນີ້ຊິໄປນຳເບິ່ງເນາະ. ຢາກໄປນຳເບິ່ງ ຢາກຖ່າຍພີ່ນ້ອງເບິ່ງວິຖີຊີວິດຂອງເຂົາເຈົ້າ ພີ່ນ້ອງເອີຍ. ໄດ້ເຮັດພິທີຄັກແນ່ບໍ່ນ້ອງນູນ? ເຂົາຈ້ຳອັນນັ້ນຄັກແນ່ບໍ່? ມີຈ້ຳ ມີຈ້ຳ ມີຫຍັງ? ໂອ້ ສະແດງວ່າຈ້ຳບະຂ້າງໃນເນາະ. ຄັນວ່າເປັນທາງເຮົານີ້ແມ່ນລ້ຽງຫຍັງ ລ້ຽງຜີລ້ຽງຫຍັງ ເຈົ້າຖິ່ນເຈົ້າຖານ ຫຍັງຫັ້ນນະ ເຈົ້າຖິ່ນເຈົ້າຖານຫັ້ນນະ ຜີຫຼັກບ້ານຫຼັກເມືອງຫັ້ນນະ. ຄັນວ່ານີ້ນະ ແມ່ນແຫຼະພີ່ນ້ອງເອີຍ. ຢູ່ໃກ້ບໍ່? ກໍບໍ່ໃກ້ປານໃດ. ຕອນແລກເພິ່ນວ່າເຂົາມາ ຫຼືເຂົາແລ້ວແລ້ວປານໃດຕາມວ່າ? ເຈົ້າໜ້າເຂົາກໍມາ. ໂອ້ ມາບໍ່ທັນບໍ່ຮູ້ພີ່ນ້ອງເອີຍ. ຄັນມາແຕ່ຕອນເຊົ້ານີ້ໄດ້ແລ້ວ. ທັນແລ້ວ ຄັນມາແຕ່ເຊົ້າ ໄປຫາກິນໝູນຳເຂົາ ກິນໝູກິນໄກ່. ເຂົາເອົາຫຍັງຈ້ຳນະ? ບໍ່ໄດ້ເອົາຫຍັງຕິ? ບໍ່ໄດ້ເອົາຫຍັງ ມີແຕ່ເວົ້າຊື່ໆ ຈ້ຳເວົ້າຊື່ເນາະ. ແມ່ນ. ຄິດວ່າຂ້າໝູຂ້າໄກ່ກັນນະ ບໍ່ແມ່ນ? ມີໄກ່. ຄັນໄດ້ປານະ ມາກິນບໍ່? ແມ່ນ. ໂອ້ ແນວໃດມັນຊິຕົກຝົນ ມັນບໍ່ໄດ້ກິນຫຍັງເນາະ ຈ້ຳໄປຊິ ຕ້ອງກິນໄກ່ກິນໝູຈັ່ງອັນນັ້ນ. ແມ່ນເລີຍ. ຄືແຖວບ້ານຂ້ອຍນີ້ ເຂົາໄປຈ້ຳຫໍຜີຫຼັກບ້ານຫຼັກເມືອງ ໝູນ້ອຍກັບໄກ່ພຸ້ນເດ້. ຄືວ່າແຫຼະ ຕາມຄວາມເຊື່ອທາງໃຜທາງລາວພີ່ນ້ອງເອີຍ. ເປັນແນວໃດ ຄືວ່າ FC ເພິ່ນຍັງໂທຫາຢູ່ບໍ່ນ້ອງ? ບໍ່. ເພິ່ນບໍ່ໄດ້ໂທມາແລ້ວ? ແມ່ນ. ເພິ່ນບໍ່ໄດ້ບອກບໍ່ລະ? ບໍ່. ຜູ້ເພິ່ນຊິຊ່ອຍເຮັດຫ້ອງນ້ຳນີ້ບໍ່? ແມ່ນ ເພິ່ນວ່າຊ່ວຍເຮັດຫ້ອງນ້ຳ ແຕ່ວ່າຕອນນີ້ຫັ້ນໂທຫາບໍ່ໄດ້ ເພິ່ນບໍ່ໄດ້ແຊັດມາແລ້ວ. ໂອ້ ເພາະວ່າເປັນຈັ່ງໃດເນາະ ບໍ່ແມ່ນເພິ່ນ ໂທລະສັບເພິ່ນເພບໍ່ຈັກເນາະ. ໂທລະສັບເພບໍ່ ຫຼືຈັ່ງໃດ? ບາງທີໂທລະສັບເພິ່ນເພກໍມີ. ຄັນເຫັນຄລິບນີ້ກໍໂທຫານ້ອງ ຕິດຕໍ່ຫານ້ອງແດ່ເດີ. ແມ່ນ ເພາະວ່າ ມັນຄ່າເຄື່ອງກັບຄ່າຊ່າງ ຄ່າຊ່າງເນາະ ຄ່າເຄື່ອງເນາະ. ໂອ້ ຄ່າເຄື່ອງກໍ ແຕ່ວ່າຈ່າຍບໍ່ໄດ້ຕິ ຄ່າເຄື່ອງໂຕເອົາມານີ້ ຈ່າຍໝົດແລ້ວເນາະ. ແມ່ນ ອັນທີ່ນີ້ເງິນແມ່ປ້າ. ເອົາ ຍັງແຕ່ຄ່າຊ່າງບໍ່? ແມ່ນ ຄ່າຊ່າງເນາະ. ໝື່ນກວ່າບໍ່? ປະມານໝື່ນກວ່າ ປາຍເນາະ ຄ່າຊ່າງ. ແຕ່ວ່າຕອນນີ້ບໍ່ເຫັນອ້າຍເພິ່ນຕິດຕໍ່ມາ ບໍ່ຮູ້ວ່າເພິ່ນຕິດທຸລະຫຍັງກໍບໍ່ຮູ້ພີ່ນ້ອງເອີຍ. ກະລໍໆເບິ່ງ ບາງທີເພິ່ນຊິມາຕິດຕໍ່ຫາດອກ ບາງທີເນາະ. ແມ່ນແຫຼະ ຄັນຊ່ອຍກໍພໍດີຊ່ອຍໃຫ້ສຸດພີ່ນ້ອງເອີຍ. ແຕ່ວ່າຫ້ອງນ້ຳນີ້ຍັງບໍ່ແລ້ວເນາະ. ແມ່ນ ຍັງບໍ່ແລ້ວ ແລ້ວກໍບໍ່ມີງົບ ໄດ້ປະມານ 80% ແລ້ວ ຕາມເບິ່ງພີ່ນ້ອງ. ໃກ້ຊິແລ້ວແລ້ວພີ່ນ້ອງ ລໍເບິ່ງ EP ຕໍ່ໄປ ເຮົາຊິເຮັດເປັນ EP ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເບິ່ງຄລິບຕໍ່ໄປ ອັນນີ້ຖາມຂ່າວຖາມຂ່າວນ້ອງກ່ອນ. ເຮົາຊິເຮັດເປັນ EP ແລ້ວກໍຊິລົງຖ່າຍ. ຈັກມື້ແລ້ວຊັ້ນ ນ້ອງນົນຕິດຕໍ່ບໍ່ໄດ້ນະ? ປະມານສາມມື້ສີ່ມື້. ບາງເທື່ອເພິ່ນເຮັດການເຮັດງານ ບາງທີເພິ່ນຄາວຽກກໍມີ. ເພາະເພິ່ນຊ່ອຍຫຼາຍແລ້ວ ເພິ່ນຄືຊິຊ່ອຍຢູ່ຕະຫຼອດ. ສົມມຸດວ່າເພິ່ນບໍ່ຕິດຕໍ່ມາເລີຍນີ້ ເຮັດໄດ້ຊະນ້ອງນົນ? ເຮັດໄດ້ບາດນີ້ ຄ່າຊ່າງຄ່າຫຍັງນີ້ຊິເຮັດບໍ່ໄດ້ອີກບາດ. ຕິດໜີ້ເອົາແຫຼະ ຕິດໜີ້ເອົາເນາະ. ຈ່າຍເຂົາເທື່ອລະໜ້ອຍເນາະ. ແມ່ນ. ກໍຊິແບບນັ້ນແຫຼະພີ່ນ້ອງເອີຍ. ຫຼືວ່າ FC ທ່ານໃດເນາະ ທີ່ວ່າເຫັນແລ້ວກໍທີ່ວ່າຢາກຊ່ວຍ ຫຼືວ່າຢາກສະໜັບສະໜູນນ້ອງສາວນຸນ ຄ່າ ແມ່ນໆ ແຮງງານ ຫຼືວ່າຊ່ວຍອອກເຮັດຫ້ອງນ້ຳ ກໍສາມາດຊ່ວຍໄດ້ເນາະພີ່ນ້ອງ. ແຕ່ກໍເຮົາຕິດຕາມເບິ່ງກ່ອນເນາະ. ແມ່ນ ມາເທື່ອໜ້າຖາມນ້ອງລາຍລະອຽດ ຄັນວ່າແນວໃດເຂົາເຈົ້າຊ່ອຍແລ້ວກໍແລ້ວ ຄັນວ່າຍັງບໍ່ຊ່ອຍກໍຊິຫາພໍ່ແມ່ພີ່ນ້ອງ FC ນີ້ແຫຼະ ແມ່ນ ຊ່ອຍກັນຄົນລະໄມ້ລະມື ເຮັດໃຫ້ມັນແລ້ວເນາະ ເພາະວ່າມັນກະເທີນແລ້ວພີ່ນ້ອງ ມັນຢາກແລ້ວແລ້ວ ຍັງອີກໜ້ອຍໜຶ່ງພີ່ນ້ອງ. ຄ່າມືເພິ່ນກໍປະມານ 6 ລ້ານພີ່ນ້ອງເອີຍ 6 ລ້ານປາຍ. ແລ້ວກັບຊື້ມາຍິກມາຍ່ອຍອີກ ນ້ອງນຸນວ່າຍັງບໍ່ໄດ້ຈ່າຍເຂົາເຈົ້າ ຫຼືບໍ່ກະຕ້ອງໄປຢືມເງິນເຂົາແມ່ນບໍ່? ແມ່ນ. ເລື່ອງຄ່າຊ່າງກະຄືຊິໄດ້ຄ່ອຍຜ່ອນຜັນເຂົານັ້ນແຫຼະ ໃຫ້ເທື່ອລະໜ້ອຍລະໜ້ອຍ ເອົາ ຄັນວ່າຮອດມື້ທີ່ວ່າເພິ່ນຕິດຕໍ່ບໍ່ໄດ້ພີ່ນ້ອງເອີຍ. ອັນນ່າ ນ້ອງສາວຊາໄປໃສ ຄືບໍ່ເຫັນລາວຢູ່ເຮືອນ? ລາວໄປຫາກິນ. ໄປຫາກິນ. ແມ່ນ. ໄປຫາທີ່ວ່າໄປຂໍຟ້າຂໍຝົນຫັ້ນ. ແມ່ນ. ສະແດງວ່າເຈົ້າໜ້ອຍລາວມາຕິ? ແມ່ນ. ພໍດີກິນເຂົ້າກິນນ້ຳນຳກັນ. ເອົາ ລອງຊີມເບິ່ງ ຕົ້ມໝີ່ມື້ນີ້ ນ້ຳນ້ອງຍິນແຊບຫຼືບໍ່ພີ່ນ້ອງເອີຍ? ຄືຊິຫວານຈຽບພີ່ນ້ອງ. ມີບໍ່ຜັກອັນນັ້ນນະ ຜັກອີ່ຫຍັງ ບັກສະຫຼອດ ສະຫຼອດນະ? ມີ. ຜັກອີເລີດນັ້ນຕິ ແມ່ນບໍ່? ແມ່ນບໍ່? ແມ່ນ. ຜັກສະຫຼອດ ສະໂລດ ສະໂລດຕິ ບັກສະໂລດບໍ່? ຜັກສາ ສະໂລດ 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 ບັກສະໂລດ. ສະໂລດແມ່ນຜັກນາງເລີດພີ່ນ້ອງ. ໄອ້ແທນ ຕົ້ມໃສ່ກັນ. ບັດຜັກນັ້ນເດ້ຊະ ຜັກເນົ່າເດ້ຊະ? ຜັກເນົ່າຄືກັນ ຜັກເນົ່າ. ບ້ານນາຍຄືຜັກຂາຊະ. ຜັກເນົ່າ ຜັກຂະ ບັດຜັກຫົວຢອນນະ. ມີບໍ່ຜັກຫົວຢອນ? ບັກແງວ ບັກແງວອັນນັ້ນເນາະ ບັກແງວ ຜັກຫົວຢອນ. ຄັນໄດ້ຜັກອັນນັ້ນອີ່ຫຍັງ ຜັກກາດຈອງໃສ່ແຊບເດ້. ເອົາ ມັນບໍ່ມີທີ່ແຖວນີ້. ຜັກກາດຈອງນະ ຜັກຫຍັງທີ່ນ້ອງເອີ້ນ? ກາດຈອງ. ດັງດາ ບໍ່ແມ່ນບໍ່? ອາດອນດາບໍ່? ບໍ່ ອັນນັ້ນຕ່າງຫາກ. ເອີ ອາດອນດາອັນຕ່າງຫາກອີກ. ແມ່ນ. ອ້າວ ໂຕໃດໃສ່ອາດອນດານະ? ອາດອນດາ ອາດອນດາ ມັນບໍ່ແມ່ນຜັກກາດຈອງບໍ່? ແຕ່ວ່າຜັກຕົບ ຕົບນັ້ນເນາະ. ອາດອນດາ ຜັກຕົບ. ການຈອງກັບການຈອງເນາະ. ຜັກກາດຈອງຕ່າງຫາກ. ບາດຍັງຜັກໜາມນັ້ນເດ້ຊະ? ບັດຊັນ. ບັດຊັນ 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 ບໍ່ແມ່ນ ບັດຊັນ ບໍ່ແມ່ນບັດເທີ. ບັດຊັນ ບໍ່ແມ່ນບັດເທີ. ກ່ຽວໃນພາສາໄທ. ມີບັດຊັນ ບັດເທີອີກພີ່ນ້ອງ. ນ້ອງກິນເຂົ້າເຊົ້າແລ້ວຕິ? ກິນແລ້ວ. ອາຫານຫຍັງ? ໝົກໜໍ່ໄມ້. ເອີ ໝົກໜໍ່ໄມ້. ຜູ້ໃດໄປຫາໝົກໜໍ່ໄມ້? ຂ້ອຍນີ້ແຫຼະ. ໂອ້ ຫຼາຍໆບໍ່? ໄດ້ພໍກິນຢູ່. ໄດ້ຈັກໝົກເຮັດນະ? ໄດ້ເຈັດແປດໝົກ. ເອີ ແຊບຄືກັນນະ ຄັນເຄື່ອງຄົບໝົກໜໍ່ໄມ້ນີ້ນະ. ແມ່ນ. ຢູ່ໃນເມືອງເຂົາໝົກໃສ່ຊີ້ນ. ເບິ່ງນ້ອງເຮັດກິນນັ້ນຄືຊິແຊບຢູ່ ເພາະວ່າເຮົາເຄີຍກິນສີມືຂອງນ້ອງສາວນູນລະ. ແມ່ນ ເພິ່ນເຮັດກິນແຊບເດ້ພີ່ນ້ອງ. ອັນນ່າ ຕິດຕໍ່ຫາ FC ບໍ່ໄດ້ ເປັນບໍ່ໄດ້ເຫງົາບໍ່ ຫຼືວ່າບໍ່ໄດ້ຄິດຮອດບໍ່? ເຫງົາແຫຼະເນາະ. ເຫງົາ. ແມ່ນ. ເພາະວ່າແຕ່ກີ້ຫັ້ນເຄີຍລົມກັນຕະຫຼອດເນາະ. ແມ່ນ. ແຕ່ວ່າເພິ່ນມິດງຽບຫາຍໄປ ກໍບໍ່ໄດ້ລົມເລີຍ. ເຫງົາເນາະບັດນີ້ເນາະ. ເອົ້າ ລາວບໍ່ໄດ້ບອກນ້ອງບໍ່ວ່າຊິຕິດຕໍ່ອ້າຍບໍ່ໄດ້ເດີ ອ້າຍຊິໄປນັ້ນໄປນີ້ ບໍ່ໄດ້ບອກບໍ່? ບໍ່ໄດ້ບອກ. ທຳອິດຫັ້ນລາວກໍບອກຢູ່ ຕອນນ້ອງໂທຫາລາວຕອນກາງຄືນຫັ້ນ. ລາວວ່າແນວໃດ? ລາວວ່າອ້າຍຄາວຽກຢູ່ ອ້າຍເຮັດວຽກຫັ້ນນະ OT ລາວວ່າ. ແລ້ວກໍງຽບໄປເລີຍ. ສົງໄສຢ້ານຄາວຽກຄາງານແຫຼະ. ສົງໄສຢ້ານຄາວຽກແຫຼະ. FC ຜູ້ທີ່ວ່າໂທລົມກັບນ້ອງນີ້ ເພິ່ນຢູ່ໄທບໍ່ ຫຼືວ່າຢູ່ຕ່າງປະເທດ? ຢູ່ໄທ. ໂອ້ ເຮັດວຽກຢູ່ໄທເນາະ. ແມ່ນ. ນ້ອງເອີຍ ນ້ອງເພິ່ນວ່າຄິດຮອດຢູ່ເພິ່ນວ່າ ແຕ່ວ່າຕິດຕໍ່ບໍ່ໄດ້. ເຮັດໃດຫົວໃຈມັນຢູ່ໄກກັນເນາະ. ເພິ່ນເຮັດຫຍັງ? ເອົາໂທລະສັບ. ນ້ອງເພິ່ນຍັງ ໂອ້ ຕັດຜົມໃໝ່ຫຼໍ່ເວີຍ. ນີ້ຄືຜູ້ຊາຍເຮີ້ຍ ຜູ້ຍິງລະວະ. ຕັດຜົມຫຼໍ່ເວີຍ ໂອ້. ນີ້ເດ້ ຊົງຜົມໃໝ່. ຂ້ອຍເປັນຜູ້ຕັດໃຫ້. ໂອ້ ນ້ອງບໍ່ຕັດນະ? ແມ່ນ. ເອີ ມາລາຍ ນ້ອງຕັດເປັນເນາະ. ເປັນແນ່ນະ ເອີ. ຄັນອ້າຍຕັດນີ້ລາຍເດ້. ເຂົາເອີ້ນຫຍັງ ຈອນບາງບໍ່? ຈອນບາງ. ຈອນບາງ. ເອີ. ຕັດໃຫ້ອ້າຍເດ້ນ້ອງ. ເອີ ງາມຄັກແນ່ແນ່ເດ້. ເຈົ້າກໍຊິບໍ່ທຳມະດາເນາະ. ບໍ່ໄດ້ລາຍທຳມະດາ ລາຍແລ້ວຂ້ອຍຍັງ ຂ້ອຍລາຍແລ້ວຂ້ອຍຕັດນະ. ເຈົ້າກໍບໍ່ໃຫ້ນ້ອງນູນອີກຕັດໃຫ້. ຄັກ. ເອີ ຜົມເຈົ້າ ເວົ້າກໍສັ່ນເດ້ ຂ້ອຍຕັດ. ຈື່ໄວ້ເດີ ເຮົາທີມງານອັນດຽວ ໃຜຜົມຍາວເດີ. ຕ້ອງຕັດ ຊິເອົາຫົວຕົວໃດຊິມາຕັດນຳນີ້. ຂ້ອຍກໍເລີ່ມຜົມຊິຍາວເລີຍ ຊິໃຫ້ລາວຕັດໃຫ້. ນ້ອງເອົາຫົວອັນ 10,000 ຫຼື 20,000 ກໍໄດ້ຕິເນາະ ເພາະວ່າຢູ່ເມືອງ 40,000 ບໍ່ໄດ້ເຂົາເອົາເດ້ ຫົວໜຶ່ງ. 30 30 ບໍ່ເອົາຫຼາຍເນາະ. 40. ກັງວົນນຳເລື່ອງຄ່າຊ່າງນຳນ້ອງເນາະ ບ່າວໄທເນາະ. ແມ່ນ. ບໍ່ຮູ້ວ່າຊິເປັນແນວໃດ ລໍຖ້າເພິ່ນອີກປະມານສີ່ຫ້າມື້ ຫຼືອາທິດໜຶ່ງເພິ່ນຊິຕິດຕໍ່. ຕອນນີ້ແມ່ນນ້ອງເພິ່ນກັງວົນເນາະ ແບບວ່າຄິດນຳຄ່າຊ່າງເດ້ພີ່ນ້ອງເອີຍ ເພາະວ່າບໍ່ມີເງິນໃຫ້ຊ່າງເນາະ. ແມ່ນ. ຖ້າວ່າບໍ່ໄດ້ເງິນຈາກ FC ຊ່ວຍ ກໍຄືຊິນ້ອງເພິ່ນຊິຕິດໜີ້ຊ່າງອີກພີ່ນ້ອງ. ບໍ່ ນ້ອງນຸ່ນຊິໄດ້ຢຸດບໍ່ ຫຼືວ່າເຮັດຕໍ່ເລີຍນີ້? ເພິ່ນເຮັດຕໍ່ແລ້ວ ຊິຢຸດ ເຮັດຕໍ່ເນາະ ມັນຊິຢຸດ ກະເທີນໃຫ້ມັນແລ້ວສຳເລັດຊະ. ຈັກມື້ແລ້ວເຂົາເຈົ້າມາເຮັດນະ ຈັກມື້ແລ້ວ? ໄດ້ປະມານຫ້າມື້ແລ້ວ. ໂອ້ ຫ້າມື້. ໂອ້ ໄວອີເດີ ໄວເຕີບເນາະ. ຈົນຮອດໃສ່ບານປະຕູໃສ່ ອັນນີ້ແຫຼະພີ່ນ້ອງເອີຍ. ມີແຕ່ລໍເບິ່ງເພິ່ນ ບາງທີເພິ່ນຕິດຕໍ່ມາກະຄືຊິອັນນັ້ນດອກ. ກະເຮັດມາກະຫຼາຍມື້ແລ້ວພີ່ນ້ອງເອີຍ. ຝົນບໍ່ໄດ້ຕົກປັດຈຸບັນເນາະ? ບໍ່. ຫຼາຍມື້ແລ້ວບໍ່ໄດ້ຕົກ. ເຂົ້າໄຮ່ນີ້ຄືຊິຕາຍເບິດແລ້ວບໍ່ຈັກ. ແມ່ນ. ສັກແລ້ວບໍ່? ສັກແລ້ວສອງຮອບແລ້ວ. ວ້າ ສັກແລ້ວກໍສັກອີກ. ສັກແລ້ວກໍສັກອີກ. ແມ່ນ. ສັກເລື້ອຍໆໄປເນາະ. ສົມມຸດວ່າຄັນມັນຝົນຕົກມາແລ້ວ ມັນຊິປົ່ງຊ້ອນກັນເລີຍລະ ບໍ່ແມ່ນບໍ່ຊະ? ຂອງສັກສອງເທື່ອ. ຕາຍໄປແລ້ວ. ຄັນວ່າປົກກະຕິໃນສາມມື້ມັນອອກແລ້ວເອົາ. ໂອ້ ສັກເພື່ອຝົນອັນນີ້ເນາະ. ແຕ່ສັກຫຼາຍເທື່ອສອງຮອບແລ້ວ. ເພາະເຂົາເຈົ້າຮູ້ເດ້ວ່າກຳນົດມັນຈັກມື້ ຈັກມື້ມັນຕາຍ ເຂົ້າມັນແຫ້ງ ຫຼືວ່າມັນຊິເກີດຫັ້ນນະ. ກໍສັກອີກຮອບສາມນີ້ກໍເນົ່າ ກໍຊິອອກເລີຍ. ສັກດົນເພິ່ນບໍ່? ປົກກະຕິເຂົ້າຂຶ້ນໄດ້ຊ່ຳນີ້ເນາະ ແຕ່ລະປີເນາະ. ແມ່ນ. ເພາະ ພາະວ່າອ້າຍເຫັນແຖວນອກ ຂຶ້ນແນວໃດ ຄັນວ່າສ່ຳນີ້ນະ ຄັນມັນປົກກະຕິນະ ເຂດທາງເຂົ້າເມືອງເດີ ປະມານຄືບປາຍແຫຼະ ເຂົ້າໄຮ່ເຂົາ ເພາະວ່າຈະວ່າພຽງແອວພີ່ບໍ່ຈັກເຂົາ ແຕ່ມັນຕາຍໝົດເນາະ. ເພາະວ່າເດືອນ 11 ບໍ່ ເຂົາເຈົ້າຮູດບໍ່ ເດືອນ 11 12 ບໍ່? ເດືອນ 9 ກໍໄດ້ຮູດແລ້ວເດ້. ເດືອນ 9 ກໍໄດ້ຮູດແລ້ວ ເດືອນ 9 ບຸນເຂົ້າຂົ້ວບຸນເດ້. ເຂົ້າເມົາ. ອັນນີ້ມັນຊິໄດ້ນີ້ ມັນ ເຂົ້າສາກ ບໍ່ທັນແລ້ວ ເຂົ້າສາກເນາະ. ບຸນປະດັບດິນ ບຸນເຂົ້າປະດັບດິນເພິ່ນວ່າ. ອັນນີ້ມັນບໍ່ທັນແລ້ວນີ້. ໂອ້ ມີແຕ່ກິນເຂົ້າຂົ້ວເນາະ. ປີນີ້ມີແຕ່ຄົນຊິອຶດເຂົ້າຫຼາຍແລ້ວປີນີ້. ບໍ່ວ່າເຂດນອກ ບໍ່ວ່າຢູ່ໃນເມືອງ ພີ່ນ້ອງເອີຍ ບໍ່ມີເຂົ້າ ບໍ່ມີນ້ຳແລ້ວປີນີ້. ຂະໜາດກ້ານາກໍບໍ່ມີຮອດກ້າເນາະ ບໍ່ມີນ້ຳ. ມີຊິກິນເຂົ້າອັນນັ້ນລະ ເຂົ້າແປ້ງເອົາລະ ເອົາອັນ ກິນມັນຕົ້ນ ຫົວມັນຕົ້ນຫັ້ນແຫຼະ ເຮັດເຂົ້າ ເຂົ້າມັນຕົ້ນປະດັບ. ນ້ອງກໍປູກບໍ່ມັນນະ? ປູກ ແຕ່ວ່າຕາຍເບິດແລ້ວ. ປີແລ້ວນີ້ຂາຍໄດ້ຫຼາຍປານໃດ? ໄດ້ຢູ່ 5 ລ້ານເນາະ. ຊື້ເຂົ້າຊື້ຫຍັງເບິດແລ້ວ. ກໍດີກວ່າບໍ່ປູກຢູ່ເນາະ ຂະໜາດມັນຕົ້ນທົນກໍຍັງຕາຍຄືກັນ ພີ່ນ້ອງເອີຍ. ນັບພາສາຫຍັງຄົນເນາະ ຄົນກໍ ໂອ້ຍ ໄປຢືນຕາກແດດມັນກໍບໍ່ນັ້ນ. ຝົນບໍ່ຕົກເກືອບເປັນເດືອນແລ້ວ ພີ່ນ້ອງເອີຍ ຕົ້ນໄມ້ໃບຫຍ້າກໍຫ່ຽວເບິດ ຄົນກໍຈົນຊິຫ່ຽວເບິດແລ້ວເນາະ ຄົນກໍຫ່ຽວຄືກັນນະ. ແມ່ນ. ຕາກແດດຫຼາຍກໍຫ່ຽວຄືກັນເອີຍ. ບັດຫຍ້ານີ້ສາ ສຸນ້ອງບໍ່ໄດ້ເສຍບໍ່? ໄດ້ເສຍຕະຫຼອດບໍ່? ອອກເສຍຄູ່ມື້. ອໍ ເຂົ້າບໍ່ເປັນກໍຕ້ອງໄດ້ເສຍ ຢ້ານມັນຫົກ. ແມ່ນ. ບໍ່ໄດ້ເອົາຫຍ້າ ບໍ່ໄດ້ເອົາຈັກຕັດເອົາບໍ່? ບໍ່. ຄືບໍ່ເອົາຈັກຕັດເອົາ ສະບາຍ. ມັນຍາກເດ້. ມັນຍາກກໍຕໍ່ໄມ້ເນາະ. ຄື ຮ້ອນພີ່ນ້ອງເອີຍ ຢູ່ບ້ານ ເນາະ ມີແຕ່ຫົວບາດນີ້ເນາະ. ທີມງານຖືກໃສ່ຫົວ. ຖ້ານ້ອງຊາໆມາກ່ອນເນາະ ຈັ່ງຫາກິນເຂົ້າຕົ້ມໝີ່ເນາະ. ກິນຕົ້ມໝີ່ກິນຕິ ກິນໄດ້ຕິເນາະ. ໄດ້. ບ່ອນໃດນ້ອງໄປເກັບຜັກ ບັດອັນນັ້ນນະ ຜັກອີເລີດ ຜັກນາງເລີດນະ? ໂອ້ ຢູ່ຫ້ວຍ. ໂອ້ ໄປເບິ່ງເຂົາເຈົ້າເກັບຜັກເນາະ. ມີແຕ່ຖ້າກິນຕົ້ມໝີ່ເນາະ ເພາະວ່າ EP ນີ້ແມ່ນເຮົາຊິຖ່າຍ ຫຼືວ່າຖາມນ້ອງໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ແມ່ນ ເພາະວ່າລໍຖ້າກິນຕົ້ມໝີ່ກັບນ້ອງສາວຊາອີກ ແລ້ວກໍຊິໄປຕິດຕາມເບິ່ງຫ້ອງນ້ຳເພິ່ນ. ແມ່ນ. ການກໍ່ສ້າງຫ້ອງນ້ຳມາຮອດໃສຮອດໃສແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ກະຄລິບນີ້ກະບ່າວໄທກໍຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ບາຍບາຍນະ.